ໂອເຄ ຄລິບນີ້ມີຄົນມາບອກໃຫ້ສອນໂຫຼດໂລກ 200 CBR ແດ່. ໂອເຄ ຂັ້ນຕອນແລກເຂົ້າໄປທີ່ແອັບໂຄຣມອັນນີ້ເນາະ ກູເກີນໂຄຣມ ແລ້ວໃຫ້ພິມຄົ້ນຫາວ່າ JTME ເນາະ ແລ້ວກົດອັນທຳອິດເລີຍກໍໄດ້ ນີ້ ກົດລິງທຳອິດເລີຍນະ ແລ້ວກົດໄປບ່ອນດາວໂຫຼດນີ້ ນີ້ນະ ດຽວ ເກມ TBR ເນີ້ຍ ຕົວເກມນີ້ຕ້ອງເປັນແບບຕົວເກມແທ້ເນາະ ເວີຊັນລ່າສຸດ ປະມານນີ້ ໂຫຼດຈາກແອັບສະໂຕນີ້ເນາະ ນີ້ ໂອເຄ ໃຫ້ເຮົາກົດໄປບ່ອນນີ້ເລີຍ ບາດນີ້ ດາວໂຫຼດຂອງ iOS ກົດດາວໂຫຼດ ແລ້ວໃຫ້ເຮົາຄັດລອກລິງອັນນີ້ເນາະ ກົດນີ້ນະ ກົດຄັດລອກເລີຍ ກົດໄປໂລດ ໄປຫາຄັດລອກເອົາເອງ ແລ້ວກໍໄປທີ່ບ່ອນໄວຟາຍເນາະ ໃຫ້ເຮົາໄປທີ່ຕົວ i ນີ້ເນາະ ກົດໄປ ແລ້ວໄປທີ່ບ່ອນອັນນີ້ ກຳນົດຄ່າ DNS ເນາະ ແລ້ວໃຫ້ເຮົາກົດກຳນົດເອງ ແລ້ວໃຫ້ເຮົາລົບເຊີເວີນີ້ອອກທັງເບິດ ລົບໄປໂລດ ປັບ ແລ້ວກໍແອັດເຊີເວີເນາະ ກົດວາງເນາະ ທີ່ເຮົາຄັດລອກມາເມື່ອກີ້ ກົດບັນທຶກໄປເລີຍ ປັບ ລະເວລາເຮົາເຊົາຫຼິ້ນຫັ້ນນະ ໃຫ້ເຮົາລົບອັນນີ້ອອກເດີ ລົບອັນເມື່ອກີ້ນະອອກ ແນະນຳໃຫ້ກົດລົບອອກເດີ ແລ້ວບັນທຶກນະ ຖ້າເວລາບໍ່ຫຼິ້ນເດ. ບາດນີ້ເຮົາໄປສ້າງຕົວລະຄອນເລີຍ ສ້າງນັກດາບກໍສ້າງໄປ ໂລກ 200 ເນາະ ຊື່ສ້າງຢ່າໃຫ້ຊ້ຳຄົນອື່ນເດີ ຂ້ອຍສ້າງມົ້ວໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແລ້ວກົດສ້າງຕົວລະຄອນໄປເນາະ ປະມານນີ້ເລີຍ. ເວລາບໍ່ຫຼິ້ນໃຫ້ໄປລົບອັນນັ້ນອອກເດີພວກເຈົ້າ ບໍ່ຊັ້ນເຈົ້າຊິໄປຫຼິ້ນແອັບຫຼິ້ນອັນອື່ນ ມັນຫຼິ້ນບໍ່ໄດ້ເດີ. ເວລາບໍ່ຫຼິ້ນໃຫ້ແນະນຳລົບອັນຄ່າ DNS ເມື່ອກີ້ນະ ຕົວເລກນະ ອອກ ກົດຫຼິ້ນໄປເລີຍເນາະ ປັບ ນີ້ເນາະ ມັນຂຽນວ່າມັນຢູ່ 200 ເນາະ ກໍປະມານນີ້ເນາະ. ໂອເຄ ອັນນີ້ ເຂົ້າໃຈຢູ່ຕິ. ໂອເຄ ຄລິບນີ້ກໍມີພຽງສ່ຳນີ້ເນາະ. ເວລາບໍ່ຫຼິ້ນໃຫ້ໄປລົບອອກເດີ ອັນນີ້ ນີ້ນະ ທີ່ສອນເລີຍ ກົດຕົວ i ເນາະ ແລ້ວກົດໄປທີ່ DNS ເນາະ ກົດລົບອອກເລີຍອັນນີ້ ກົດລົບແລ້ວ ແລ້ວກົດບັນທຶກຕົວນີ້ນີ້ ປັບ ແລ້ວເຮົາກັບມາເບິ່ງອີກບາດໜຶ່ງເນາະ ເພື່ອຄວາມໝັ້ນໃຈ ກົດອັດຕະໂນມັດຄືເກົ່າ ກົດບັນທຶກ. ໂອເຄ ປະມານນີ້ເນາະ. ຄລິບນີ້ກໍມີພຽງສ່ຳນີ້ເນາະ. ເວລາຊິຫຼິ້ນລະ ໃຫ້ໄປກົດຄັດລອກຕົວນີ້ ແລ້ວມາເຮັດຄືເກົ່າເດີ.